ໂອເຄ ມາພົບກັນອີກເທື່ອໜຶ່ງເນາະ ກ່ຽວກັບການຂຽນ ຫຼື ພັດທະນາເວັບໄຊດ້ວຍຈຸມລາ. ມື້ນີ້ເຮົາຈະນຳສະເໜີກ່ຽວກັບການຕິດຕັ້ງ ໃນການໃຊ້ງານເທັມເພດເນາະ ກັບເວັບໄຊ. ກ່ອນອື່ນເຮົາລັອກອິນເຂົ້າໄປສູ່ລະບົບຂອງເຮົາ. ວ່າຈະຕິດຕັ້ງ ແລ້ວກໍໃຊ້ງານເທັມເພດເຮົາໄດ້ແນວໃດ. ໂອເຄ ລັອກອິນເຂົ້າໄປຫາລະບົບ. ຜ່ານໆໄປເມື່ອກີ້ເນາະ ວ່າຖ້າເຮົາຕ້ອງການຕິດຕັ້ງເນາະ ຫຼື ບັນດາ extension ຕ່າງໆເນາະ ເຮົາຕ້ອງເຂົ້າໄປທີ່ extension manager ເນາະ. ສະນັ້ນເຮົາເຂົ້າໄປທີ່ extension manager ເຂົ້າໄປທີ່ search file ເນາະ ແຕ່ຖ້າເປັນ Firefox ມັນຈະເປັນ browse ແຕ່ທີ່ນີ້ຈະເປັນ search file ເພາະວ່າເຮົາໃຊ້ Visual ແລ້ວກໍໄປເລືອກເອົາເທັມເພດທີ່ເຮົາຕ້ອງການຕິດຕັ້ງເນາະ. ທີ່ແມ່ນເຮົາໃຊ້ເວີຊັນ 2.5 ເທັມເພດເນາະ. ນີ້ເປັນເທັມເພດທີ່ເຮົາດາວໂຫຼດມາໄວ້ເນາະ ແລ້ວກໍມີໂຕທີ່ເຮົາພັດທະນາຂຶ້ນມາເນາະ. ສະນັ້ນບັນດາທ່ານກໍສາມາດໄປຊອກຫາແຫຼ່ງທີ່ດາວໂຫຼດ ແລ້ວກໍພັດທະນາໄດ້ເນາະ. ໂອເຄ ເຂົ້າມາທີ່ເທັມເພດ ເລືອກເອົາເທັມເພດທີ່ເຮົາຕ້ອງການ. ໃນທີ່ເຮົາຈະຂໍໃຊ້ຂອງຄອນເວີເນາະ ຄອນເວີຫຍັງ ຄອນເວີເຊັດດິດເນາະ ປະມານນັ້ນເນາະ. ຄລິກເອົາ ແລ້ວເລືອກໂອ. ຂອງຈຸມລາ. ໂອເຄ ລອງມາເບິ່ງໜ້າຕ່າງຂອງໝໍນີ້ເບິ່ງ ວ່າຈະມີໜ້າຕ່າງ ຫຼືວ່າມີໂສມໜ້າແນວໃດ ຈາກ ເນາະ ລອງໄປຣີເຟຣຊເບິ່ງຜົນງານ. ໂອເຄ ບໍ່ມີຫຍັງເນາະ ໂຕນີ້ແມ່ນອີງຕາມຜູ້ພັດທະນາລະບົບ. ໂອເຄ ສະນັ້ນເຮົາຈະລອງມາໃສ່ເທັມເພດຂອງໄອເຕັມໝໍນີ້ເນາະ ຂຶ້ນມາ ແຕ່ເບິ່ງນຳກັນເນາະ. ໂອເຄ ພຽງແຕ່ເທົ່ານີ້ເຮົາກໍໄດ້ເທັມເພດ ກຽມພ້ອມຈະໃຊ້ງານໄດ້ທັນທີເນາະ. ແຕ່ຖ້າເຮົາຕ້ອງການລຶບເນາະ ໂອເຄ ຍົກຕົວຢ່າງ ເຮົາຈະລຶບຕົວນີ້ອອກ ຄລິກເຄື່ອງໝາຍຖືກໃສ່ເນາະ. ຖ້າເຮົາເລືອກ delete ເນາະ ມັນຈະບໍ່ອອກ ເນາະ. ເພາະວ່າຢູ່ໃນການດຶບເທັມເພລດມັນຈະມີ ເອີ້ນວ່າຂັ້ນຕອນທີ່ວ່າແຕກຕ່າງກັນຈາກການດຶບຂອງອາທິເຄິລ ແຄດຕະກໍຣີ ຫຼືວ່າດຶບພວກເມນູ. ສະນັ້ນ ຖ້າເຮົາຕ້ອງການດຶບເທັມເພລດເນາະ ເຮົາຈະເຂົ້າໄປທີ່ ເພາະວ່າຢູ່ໃນ Extension Manager ດັ່ງທີ່ເຮົາໄດ້ສະເໜີວ່າ ເຮົາສາມາດຕິດຕັ້ງ, ສາມາດເພີ່ມ ຫຼືວ່າສາມາດດຶບບັນດາ Extension ຕ່າງໆເນາະ ໃຫ້ກັບເວັບໄຊເຮົາໄດ້. ເຮົາເຂົ້າເລືອກທີ່ Manage ແລ້ວມາເລືອກປະເພດນີ້ເນາະ ເປັນຫຍັງ? ເປັນເທັມເພລດ ຈະງ່າຍໃນການຊອກຫາ. ແລ້ວເຮົາກົດທີ່ເທັມເພລດທີ່ເຮົາຕ້ອງການດຶບ. ຍົກຕົວຢ່າງໃນທີ່ນີ້ເຮົາຈະດຶບເທັມເພລດ Bronze ຕິກເຄື່ອງໝາຍຖືກໃສ່ ແລ້ວເລືອກ Uninstall ເນາະ ຫຼືວ່າຖອນການຕິດຕັ້ງອອກຈາກລະບົບໄປເລີຍ. ເປັນເທັມເພລດຂອງ Administrator ເພາະວ່າເທັມເພລດຈະມີຢູ່ໃນສອງຮູບແບບເນາະ. ຮູບແບບໜຶ່ງຄືເອີ້ນວ່າໜ້າໄຊ ກໍຄືໜ້າບ້ານ. ເທົ່າທີ່ເຮົາເຫັນນີ້ເປັນຫຍັງ? ເປັນໄຊເນາະ ເປັນໜ້າບ້ານ. ແລະ ອີກເທັມໜຶ່ງເນາະ ທີ່ເທັມເພລດທີ່ໃຫ້ມາພ້ອມກັບລະບົບ ຈະເປັນ Administrator ໝາຍຄວາມວ່າເປັນເທັມຂອງຫຼັງບ້ານ ຮູບຮ່າງສີສັນຂອງຫຼັງບ້ານ. ແຕ່ເຮົາຈະດຶບຕົວນີ້.